ຝາກເຖິງຕູ້ສິດ ຖ້າວ່າຕູ້ສິດໄດ້ເບິ່ງເນາະ ຫຼືວ່າຝາກເຖິງອ້າຍເກດມະນີນຳເນາະ. ເພາະວ່າຕູ້ຄຳກໍໃຊ້ເປັນປະຈຳຢູ່ແລ້ວເນາະ ຄອບຄົວນີ້ ຫົວໜ້າຕູ້ຄຳກໍໃຊ້ເນາະ. ຕູ້ຄຳນີ້ຖືວ່າ ເຄີຍສ້ອມນະ ເວົ້າງ່າຍຊະ ເຄີຍສ້ອມ ແຕ່ຕູ້ຄຳຈະບອກເນາະ ວິທີ ພີ່ນ້ອງເອີຍ. ອັນນີ້ຄືຝາກເຖິງ ຝາກບອກນະ ອ້າຍເກດມະນີ ຫຼືວ່າຕູ້ສິດເນາະ ເພື່ອນຳໄປເລົ່າສູ່ອ້າຍເກດມະນີຟັງ ຫຼືວ່າປຶກສາກັນ ຈະລອງເຮັດເອງ ສ້ອມເອງເນາະ. ແຕ່ຖ້າວ່າຕູ້ຄຳບອກບໍ່ເຂົ້າໃຈ ກາບທັກທາຍສະບາຍດີເນາະ ແລະ ສະຫວັດດີເອັຟຊີທຸກຄົນທຸກທ່ານ ບໍ່ວ່າເອັຟຊີຝັ່ງໄທຝັ່ງລາວ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກເດີພີ່ນ້ອງເອີຍ. ເອົາ ພີ່ນ້ອງ ມາເຈີພໍ້ຕູ້ຄຳມື້ນີ້ເນາະ ກໍບໍ່ມີຫຍັງຫຼາຍ ກະດົນເຕີບເນາະ ບໍ່ໄດ້ຄ່ອຍລົງຄລິບພີ່ນ້ອງເອີຍເນາະ. ກະໄດ້ມີເວລາ ຫຼືວ່າມີໂອກາດໄດ້ເຂົ້າມາຊົມຄລິບເນາະ ລ່າສຸດ10 ກວ່າຊົ່ວໂມງ ຫຼືວ່າ10 ຊົ່ວໂມງ ທີ່ຕູ້ສິດເພິ່ນໄດ້ອັບເດດລົງເນາະ ກ່ຽວກັບສ້າງເນາະ ຫຼືວ່າກອກນ້ຳທີ່ນ້ອງມະນາວໃຊ້ສູບຂຶ້ນມາ ເພື່ອລົດຜັກເນາະ. ຕູ້ສິດວ່າ ໂອ້ຍ ຕາຍແລ້ວ ຕາຍແລ້ວ ຜັກກະກຳລັງງາມ ເພິ່ນວ່າ ນ້ຳໃຊ້ກະຕ້ອງໃຊ້ຢູ່ຫັ້ນເນາະ ພີ່ນ້ອງເນາະ. ແລະ ບາດນີ້ຕູ້ຄຳຈະມາເລົ່າໃຫ້ຟັງ ຫຼືວ່າມາແນະນຳ ຫຼືວ່າມາບອກເນາະ ເພື່ອເຮົາຢາກໄປເຮັດເອງ ຫຼືວ່າຢາກຈະສ້ອມເອງເນາະ ກໍຝາກໃຫ້ຕູ້ສິດເນາະ ຫຼືວ່າຝາກເຖິງຕູ້ສິດ ຖ້າວ່າຕູ້ສິດໄດ້ເບິ່ງເນາະ ຫຼືວ່າຝາກເຖິງອ້າຍເກດມະນີນຳເນາະ. ເພາະວ່າຕູ້ຄຳກໍໃຊ້ເປັນປະຈຳຢູ່ແລ້ວເນາະ ຄອບຄົວນີ້ ຫົວໜ້າຕູ້ຄຳກໍໃຊ້ເນາະ. ຕູ້ຄຳນີ້ຖືວ່າ ເຄີຍສ້ອມນະ ເວົ້າງ່າຍຊະ ເຄີຍສ້ອມ ແຕ່ຕູ້ຄຳຈະບອກເນາະ ວິທີ ພີ່ນ້ອງເອີຍ. ອັນນີ້ຄືຝາກເຖິງ ຝາກບອກນະ ອ້າຍເກດມະນີ ຫຼືວ່າຕູ້ສິດເນາະ ເພື່ອນຳໄປເລົ່າສູ່ອ້າຍເກດມະນີຟັງ ຫຼືວ່າປຶກສາກັນ ຈະລອງເຮັດເອງ ສ້ອມເອງເນາະ. ແຕ່ຖ້າວ່າຕູ້ຄຳບອກບໍ່ເຂົ້າໃຈກະບໍ່ເປັນຫຍັງເນາະ ຖ້າບໍ່ເຂົ້າໃຈກະໃຫ້ໄປ ເອີ້ນຜູ້ທີ່ເພິ່ນມາທາງໃຫ້ ມາແກ້ໄຂໃຫ້ເນາະ. ຄືຕູ້ຄຳຈະບອກຢ່າງນີ້ພີ່ນ້ອງເອີຍ ວິທີເນາະ ຄືຢ່າງທີ່ຕູ້ສິດເວົ້າຫັ້ນແຫຼະເນາະ ຟອຍເນີ້ຍ ຟອຍໂຕນັ້ນນະ ເຂົາຈະທຳພໍດີກັບທໍ່ໂຕທີ່ມັນຂາດລົງ. ຟອຍໂຕນັ້ນນະ ມັນກະຢາງໃນລົດນີ້ແຫຼະເນາະ ທຳໃຫ້ມັນຝືນ ມັນຈະເອົາດຶງນ້ຳຂຶ້ນມາ ແຕ່ວ່າທໍ່ໂຕນັ້ນນີ້ຂາດເນາະພີ່ນ້ອງ ທໍ່ໂຕນັ້ນນີ້ຂາດລົງ ຂາດລົງແຫຼະ ມັນກໍເຫຼືອແຕ່ຟອຍກັບໂຕໂຄຍມັນຫັ້ນ ໂຄຍດຶງຂຶ້ນນີ້ ຊຶ່ງທໍ່ໂຕນັ້ນ ທໍ່ແມ່ໃຫຍ່ມັນນະ ມັນຫຼວມ ມັນກໍຊິດູດຂຶ້ນມາໄດ້ກວ້າງໆໆເນາະ ແລະ ມີວິທີພີ່ນ້ອງເອີຍເນາະ ກະເອົາໂຕອັນລູກມັນຫັ້ນແຫຼະ ລູກໂຕທີ່ຫັນກັບຟອຍທີ່ຕູ້ສິດເວົ້າຫັ້ນ ຂັນອອກ ແລະ ປາດຢາງໃນລົດໃສ່ ປາດຢາງໃນລົດ ຫຼືວ່າໃສ່ໃນລົດໃສ່ເນາະ ແລ້ວເຮົາກໍປ້ອນໂຕທີ່ດຶງຂຶ້ນຍາວໆ ໄປຟາດກັບກົກແຄນະ ລົງໄປເນາະ ປ້ອນລົງໄປ ລົງໄປ ແລ້ວຊຸບລົງຮູໂຕນັ້ນ ຊຸບລົງຮູທໍ່ໂຕທີ່ມັນຂາດນະ ແລ້ວດຶງຂຶ້ນມາ ຢ່າງງ່າຍດາຍເລີຍພີ່ນ້ອງເອີຍເນາະ ເພາະວ່າຢາງໃນລົດນີ້ມັນຈະຝືດຢູ່ແລ້ວ. ລອງເອົາໄປເຮັດເບິ່ງເດີເນາະ ຖ້າບໍ່ເຂົ້າໃຈ ຕູ້ຄຳຈະອະທິບາຍອີກລອບໜຶ່ງເນາະ. ທໍ່ໂຕມັນຂາດລົງໄປນະ ມັນຈະພໍດີກັບໂຄຍໂຕທີ່ດຶງໂຍກນ້ຳຂຶ້ນທີ່ຕູ້ສິດວ່າເນາະ ແຕ່ວ່າເຮົາອະຈະເອົາທໍ່ໂຕນັ້ນຂຶ້ນມານີ້ ເຮົາຕ້ອງໃຊ້ວິທີນີ້ ເຮົາຂັນໃສ່ໃນຢາງໃນລົດນີ້ແຫຼະ ຢາງໃນລົດຈັກເຮົານີ້ແຫຼະ ຄືລົດ ຢາງໃນລົດຖີບເຮົານີ້ ຂັນເຂົ້າໄປກັບທໍ່ອັນໂຕທີ່ເຈົ້າດຶງນະ ໂຍກນ້ຳຂຶ້ນມານະ ເອົາລົງໄປ ຊຸບລົງໄປແຫຼະ. ສົມມຸດວ່າມັນລົງໄປ ມັນຊິຕັ້ງຢູ່ເນາະ ທໍ່ໂຕຂາດນະ ມັນຊິຕັ້ງຢູ່ນີ້ ແລ້ວກໍເຮົາກໍຊຸບລົງໄປ ພໍດຶງຂຶ້ນມາມັນກໍຝືດແລ້ວບາດ ມັນກໍເກາະຂຶ້ນມາເລີຍເນາະພີ່ນ້ອງເນາະ ເກາະຂຶ້ນມາ ເຮົາກໍຂຶ້ນມາຕໍ່ໃສ່ໃໝ່ໄດ້. ຖືວ່າເຂົ້າໃຈເນາະ ທີ່ຕູ້ຄຳໄດ້ເວົ້ານີ້ເນາະ ຖ້າບໍ່ເຂົ້າໃຈກະເບິ່ງ ຣີກັບມາເບິ່ງອີກຄັ້ງໜຶ່ງເນາະ ຫຼືຈະອະທິບາຍອີກຄັ້ງທີສາມເນາະພີ່ນ້ອງເນາະ. ຕູ້ສິດລາວຫົວດີ ລາວຫົວໄວຢູ່ແລ້ວ ລາວເບິ່ງແປັບດຽວເນາະ ກະຈະເຂົ້າໃຈ ນັ້ນແຫຼະພີ່ນ້ອງເອີຍ ຄືເຮົາໃຊ້ໂຕທີ່ ໂຄຍໂຕເຮົາໂຍກຫັ້ນແຫຼະ ໂຍກນ້ຳຫັ້ນແຫຼະ ທີ່ຟອຍທີ່ຕູ້ສິດເວົ້າຫັ້ນແຫຼະເນາະ ເຮົາຂັນນັອດອອກ ແຕ່ວ່າເຮົາເອົາຢາງໃສ່ໃນໃສ່ເນາະ ເຮົາກໍຕັດປະມານນີ້ແຫຼະ ປະມານນີ້ພີ່ນ້ອງ ປະມານນີ້ ຕັດບໍ່ຕ້ອງຍາວດອກ ທຳສາມອັນໃກ້ກັນ ພວງກັນຈັ່ງຊີ້ ແລ້ວກໍເອົານັອດເຈາະໃສ່ ເອົານັອດຂັນໃສ່ ແລ້ວກໍປ້ອນລົງບາດນີ້ ເພາະວ່າທໍ່ໂຕນັ້ນມັນເຖິງຢູ່ແລ້ວ ທໍ່ໂຕທີ່ຍວກນ້ຳຂຶ້ນນະ ໂຕນ້ອຍນະພີ່ນ້ອງ ທໍ່ໂຕ VC ໂຕນ້ອຍນະ ໂຕທີ່ເຮົາດຶງຂຶ້ນໄປຟາກກັບກົກແຄເດີ ເຈົ້າເອົາລົງເລີຍ ຖາງລົງເລີຍ ໃຫ້ມັນເຂົ້າຮູທໍ່ໂຕທີ່ມັນຂາດລົງ ແລະ ດຶງຂຶ້ນ. ນີ້ແຫຼະຄືວິທີທີ່ນັກເຈາະສ້າງ ຫຼືວ່ານັກເພິ່ນແທງນ້ຳເນີ້ຍ ເພິ່ນຈະໃຊ້ວິທີນີ້ເນາະ ຊຶ່ງບໍ່ມີໃຜທີ່ຮູ້ເນາະ ນອກຈາກຊ່າງທີ່ເຈາະພີ່ນ້ອງ. ແຕ່ຕູ້ຄຳຮູ້ໄດ້ຈັ່ງໃດເນາະ ເພາະວ່າຕູ້ຄຳກະມີໝູ່ມີພວກທີ່ເປັນພວກເຈາະສ້າງ ເຈາະກ໊ອກ ແລ້ວກະຕູ້ຄຳກະເຄີຍເຮັດຢູ່ນາຂອງຕູ້ຄຳເອງເນາະ ມັນຫັກລົງພີ່ນ້ອງເອີຍເນາະ. ແລະ ທີ່ຕູ້ສິດວ່າໃຊ້ເຊືອກມັດເນີ້ຍ ມັນຄົນລະຢ່າງກັນເນາະ. ຖ້າໂຕທີ່ໃຊ້ເຊືອກມັດເນີ້ຍ ມັນຄືໄດໂຕທີ່ເຮົາໃຊ້ຢູ່ໃນບ້ານ ມັນຈະມີສອງທໍ່ເດ້ພີ່ນ້ອງ. ໄດທີ່ເຮົາໃຊ້ຢູ່ໃນບ້ານເນີ້ຍ ມັນຈະມີສອງທໍ່ເດ້ ສອງທໍ່ລົງໄປ ເພາະວ່າຊຶ່ງທໍ່ໂຕນັ້ນນະ ໂຕທີ່ມັນໃຊ້ດູດຂຶ້ນນະ ເຮົາຕ້ອງເອົາເຊືອກຜູກໄວ້ ເພື່ອບໍ່ໃຫ້ມັນຕົກລົງໄປເນາະ. ມັນຊິມີສອງທໍ່ທີ່ໃຊ້ໄດເນາະພີ່ນ້ອງເນາະ ທີ່ວ່າຕູ້ສິດວ່າໃຊ້ເຊືອກຜູກນະພີ່ນ້ອງເອີຍເນາະ. ແຕ່ວ່າໂຕນີ້ກະຜູກໄດ້ຄືກັນ ແຕ່ຕ້ອງໃຊ້ເຊືອກຍາວໂຕນີ້ ຄືເຮົາຕ້ອງຜູກຕັ້ງແຕ່ສຸດເລີຍເນາະ ສຸດເລີຍ ເພື່ອມັນຊິຢູ່ຫັ້ນນະ. ມັນກະຊິມີໝ່ອງຜູກຢູ່ດອກ ແຕ່ຖ້າຊິຜູກແບບຄືຕູ້ສິດເວົ້ານະ ມັນບໍ່ແມ່ນ ມັນຄົນລະຢ່າງກັນເນາະ ເນາະເພື່ອນ. ສ່ຽວເອີຍ ມັນຄົນລະຢ່າງກັນສ່ຽວ. ນີ້ຕູ້ຄຳຝາກບອກສ່ຽວຂອງຕູ້ຄຳເອງເນາະ ເພາະວ່າຕູ້ສິດລາວກໍບໍ່ເຄີຍ ລາວບໍ່ເຄີຍຢູ່ໃນໂຕນີ້ແລ້ວ ເພາະວ່າລາວບໍ່ໄດ້ຜ່ານຈຸດນີ້ມາຫັ້ນນະພີ່ນ້ອງເອີຍເນາະ. ແຕ່ລາວກໍບໍ່ໄດ້ຮູ້ ລາວບໍ່ເຄີຍໃຊ້ຊະ ເວົ້າງ່າຍຊະເນາະ. ເພາະວ່າເຮົາມັນ ຕົວໃດທີ່ເຮົາຮູ້ ເຮົາກໍບອກແນະນຳກັນໄປແບບນີ້ແຫຼະພີ່ນ້ອງເອີຍເນາະ ກໍບໍ່ວ່າກັນໄດ໋ເພື່ອນເອີຍເນາະ. ຕົວໃດທີ່ຕູ້ຄຳຮູ້ ຕູ້ສິດກໍບອກເນາະ ອັນນີ້ກໍຄືກັນພີ່ນ້ອງເອີຍ. ເອົາລອງໄປໃຊ້ເບິ່ງ ລອງໄປເຮັດເບິ່ງເນາະ ກໍຖືວ່າເອົາໄປສອນອ້າຍເກດ ຫຼືວ່ານ້ອງເຕີເລີຍເນາະ ເພາະວ່າຕ້ອງໃຊ້ອັນນີ້ເປັນປະຈຳຢູ່ແລ້ວພີ່ນ້ອງເອີຍເນາະ. ເອົາ ດຽວແປັບໜຶ່ງເດີພີ່ນ້ອງ. ນັ້ນແຫຼະເນາະພີ່ນ້ອງ ກະປະມານນີ້ແຫຼະເນາະ. ໂອເຄພີ່ນ້ອງເອີຍເນາະ ກະປະມານນີ້. ດຽວເຮົາຈະພາ FC ພໍ່ແມ່ພີ່ນ້ອງໄປເບິ່ງໄປຊົມຄລິບທີ່ຕູ້ສິດເພິ່ນໄດ້ອັບເດດລົງເນາະ ວ່າຕູ້ຄຳອະທິບາຍມາເນີ້ຍ ມັນຈະຕົງກັນບໍ່ເນາະ. ແຕ່ກໍໜ້າຊິຕົງແຫຼະພີ່ນ້ອງ ເພາະວ່າກ໊ອກນ້ຳມັນກະອັນດຽວກັນເນາະ ທີ່ຕູ້ຄຳໄດ້ເຈາະຢູ່ນາຕູ້ຄຳຫັ້ນນະພີ່ນ້ອງເອີຍເນາະ. ໄປເບິ່ງໄປຊົມນຳກັນພີ່ນ້ອງເອີຍເນາະ ໄປ. ຕັດພາບເປີດພາບມາບັດນີ້ ເພາະວ່າຟອຍນີ້ ເຂົາປາດນະ ໃຫ້ມັນສ່ຳກັບທໍ່ໂຕນັ້ນແລ້ວ ຟອຍໂຕນີ້ນະ. ແມ່ນແລ້ວ ມັນສ່ຳກັບໂຕນີ້ແລ້ວ ພໍດີກັບໂຕນີ້ແລ້ວ. ເວລາສູບແລ້ວນ້ຳຟຶດໆ ນ້ຳແລ້ວຂຶ້ນມານຳທໍ່ໂຕນີ້ ມັນກໍຊິຮົ່ວລົງອອກມານີ້ນະ. ແຕ່ບັດນີ້ມັນຫັກ ມັນແຕກລົງລຸ່ມເດ້ ເຮົາໂຍມກັນໄດ້ນີ້ ເຫັນບໍ່? ຕົງລວງ ຕົງລວງ ຕົວມັນຊິຂຶ້ນມາໄດ້ນ້ຳ ແບບດຽວກັບເຮົາອັນ ເອົາມືແຍ່ໃສ່ຮູກະປູນີ້ແຫຼະ ຮູກະປູໃຫຍ່ໆນະ ມັນກໍເລີ່ມ. ຕັດພາບເປີດພາບມາບັດນີ້ ມາແປງກ໊ອກນ້ຳບາດນີ້ທຸກຄົນເອີຍເນາະ. ກ໊ອກນ້ຳເພແລ້ວທຸກຄົນເອີຍ ມາເບິ່ງດູວ່າທາງອັນ ໄມ້ນັ້ນຫຼືທາງເນາະ ສອງຄົນຊຸມເພິ່ນຊິແປງເປັນບໍ່? ໄປເອົາໄຟມາເຍືອງເບິ່ງ ເອົາໄຟມາເຍືອງກ່ອນເນາະ ວ່າມັນຫັກສ່ຳໃດເນາະ ວ່າມັນຢູ່ເລິກຢູ່ຕື້ນສ່ຳໃດເນາະ. ຈັງຫວະ ໂອ້ຍ ບໍ່ມີໃຜເຫັນລາວເດ້. ຫາຍໂຕໄປບໍ່ໄວແທ້. ເຈົ້າຄືເຫັນນ້ຳເນາະ. ນ້ຳມັນບໍ່ເດ້ ບໍ່ອັນນີ້. ເຫັນບໍ່? ເຫັນສົ້ນມັນບໍ່? ເຫັນຢູ່. ເຫັນເຮັດນະ. ທໍ່ມັນຕົກລົງລຸ່ມແລ້ວບໍ່? ເຫັນບໍ່ເອີຍ? ເຫັນບໍ່? ເຫັນແຕ່ນ້ຳ ເຫັນແຕ່ນ້ຳ ເບິ່ງ ເບິ່ງດີໆ. ສ່ວນໂຕນີ້ນີ້ມັນໄປຢູ່ໃສຄືບໍ່ເຫັນ? ມັນຕ້ອງມີນະນີ້ ໂຕນີ້ນີ້ ມັນຕ້ອງລົງໄປອີກນີ້. ຕ້ອງຄາວນະພໍ່. ແບບນີ້ ບໍ່ເຖິງ. ໄດ້ ມັນໃຊ້ບໍ່ທັນ. ມັນເຂົາໃສ່ຊະນິດໂຕນີ້ ເຂົາໃສ່ລົງຍາວແມ່ນບໍ່? ນີ້ ໂຕມັນສວມກັນກັບໂຕນີ້ ຫຼືວ່າເຂົາໃສ່ໄດ້ສ່ຳນັ້ນ? ບໍ່ວ່າຊິໃສ່ສ່ຳນັ້ນ. ມີທໍ່ອີກຕ່າງຫາກລະຫວາ? ມີບໍ່? ຫຼຸດລົງລຸ່ມແລ້ວໄປຈັກເນາະ. ມັນກໍຫຼຸດລົງລຸ່ມພຸ້ນແຫຼະ. ໃຜເດ້ແປງກອກນ້ຳເປັນບາດ? ໃຜເດ້ແປງກອກນ້ຳເປັນບາດ? ບໍ່ຢາກມີເນາະ. ແລ້ວກັນບາດ ແລ້ວກັນ. ຜັກກຳລັງງາມບາດນີ້. ນ້ຳກໍບໍ່ໄດ້ໃສ່ຕິ. ເຮັດຈັ່ງໃດບາດນີ້? ເກີດເລື່ອງໄມ່ຄາດຄິດຂຶ້ນກັບກອກນ້ຳຂອງນ້ອງມະນາວ. ເຮັດຈັ່ງໃດບາດນີ້? ແລ້ວແລ້ວບາດນີ້. ມັນບໍ່ເຫັນທໍ່ມັນເລີຍບໍ່ນະ? ເອົາຕົວນັ້ນລົງໄປໃສ່ຢູ່. ເຮັດແລ້ວມັນນີ້ກໍ່ຂຶ້ນບໍ່? ວ່າຈະທາງມັນກໍ່ຂຶ້ນບໍ່ ແຕ່ວ່າສູນສົນມັນຫັ້ນ ຫາວິທີເອົາໄມ້ອັນນີ້ສວມລົງ ດຶງຂຶ້ນມາກໍໄດ້. ເອີ ແບບວ່າເຮົາເອົາໂຕນ້ອຍມັນທັ່ງລົງແຫຼະ ມັນເລີຍ ເຮົາກໍດຶງຂຶ້ນມານີ້ຕິ. ດຶງຂຶ້ນ. ລະວັງໄມ້ຫຼຸດລົງອີກຊະເຕີ. ມັນເຖິງໄດ໋. ເບິ່ງ ເບິ່ງຫັ້ນ ເຖິງນ້ຳຢູ່ບໍ່? ບໍ່ເຖິງຊະນະ ນ້ຳກະ ບໍ່ເຖິງຮອດນ້ຳຊະ. ຕາຍ ຕາຍ ຕາຍ. ຈັກແມັດວະນີ້ ເຂົາເຈາະນີ້? 6 ແມັດ. ຮະ? 6 ແມັດ. 6 ແມັດ. 6 ແມັດ ເບິ່ງ. ມັນຈະກົວແນ່. ບໍ່ໄດ້ ອັນທີ່ຈິງນັ້ນ ຂ້ອຍເຫັນອັນກອກນ້ຳບາງຄົນນະ ເຂົາເອົາ ຄືວ່າເຂົາເອົາເຊືອກມັດໄວ້ເຕີ. ຈັກແລ້ວ. ເຂົາເອົາເຊືອກມັດແລ້ວກໍເອົາໄວ້ຢູ່ໄມ້ໄວ້ຊີ້ ເຊືອກຂາວນະ ກັນມັນຫັກແລ້ວມັນຕົກລົງຊີ້ແຫຼ້ວ. ມັນຄົນ ແມ່ນແຫຼະ ເນາະ. ອັນຕຸສິດ ເອົາເຊືອກມັດຕົວນັ້ນ ເນາະ ເຈ້ເນາະ. ມັດໄດ້ລັອກໄວ້ ກັນມັນຫັກ ຫັກກະຢ້ານແລ້ວມັນບໍ່ໄດ້ຕົກ ເຮົາກໍດຶງຂຶ້ນ ຕົກຂຶ້ນມາ ເຮົາກໍດຶງເຊືອກຂຶ້ນບາດນີ້. ອັນນີ້ເຈົ້າບໍ່ໄດ້ມັດໄວ້ເດ້ເນາະ. ອັນນັ້ນມັນຕ້ອງໃຊ້ໄດ. ນີ້ ທີ່ຈິງເຂົາເອົາເຊືອກຟາງ ຫຼືວ່າເຊືອກຫຼາຍ ເຊືອກຄວາຍຫັ້ນແຫຼະ ເຊືອກມັດງົວມັດຄວາຍຫັ້ນແຫຼະ ເອົາມັດເຫງົ້າຕົວລຸ່ມມັນພີ້ ມັດໄວ້ລັອກໄວ້. ຕົວນີ້ຫຼຸດຍັງແກ້ໄດ້ນະ ພວກອື່ນຫຼຸດ ແຕ່ວ່າອັນນີ້ມັນຫຼຸດແຫຼະ ມັນເປັນເວລາເຮົາສູບແຫຼະ ນ້ຳມັນຂຶ້ນມາຈາກທໍ່ຕົວນີ້ເດ້ພີ່ນ້ອງ. ແມ່ນລະຫວາ? ເອີ ນັ້ນແຫຼະ. ແມ່ນລະຫວາ? ມັນຂຶ້ນມາຈາກ ມັນຂຶ້ນມາຈາກທໍ່ຕົວນີ້ ມັນອອກຕົວນີ້ ມັນກໍເລີຍມັນອອກຕົວນີ້. ເອີ ແຕ່ບັດນີ້ນີ້ ມັນຫັກແລ້ວ ມັນຫັກແລ້ວມັນຫຼຸດລົງລຸ່ມ ເຈົ້າໂຍມຂຶ້ນມາ ມັນຊິຂຶ້ນມາໄດ້ທໍ່ບັກໃຫຍ່ໜຶ່ງ ຂຶ້ນມາມັນກໍອອກຈາກນີ້ ມັນອອກນີ້. ຄືແນມເຫັນນ້ຳຢູ່ຫວາ? ເຫັນນ້ຳ ໄມ້ມັນບໍ່ເອົາລົງບໍ່ເຖິງ. ເຮັດໄວ້ແນ່ຕິ. ຍື່ນທໍ່ຂຶ້ນມາໃຫ້ແດ່ ຫົວຍັງອະ? ໂອ້ຍ ຫົວ ສັດກະໂດດຂຶ້ນມາອີກນີ້ ຫ້ວຍ ໄປກ່ອນເດີ ເມືອກ່ອນໄດ໋ ໄປກ່ອນໂລດໄດ໋ ຂ້ອຍນີ້ ໂຫດແທ້ແລ້ວ. ຢືມເດີ ຢືມເດີ ໂຮມຕົກຫັ້ນເດີ. ຫ້ວຍ ຕົກລົງກໍຖິ້ມມັນແລ້ວ ນີ້ນະ ເດ້ ແຕ່ວ່າສົ້ນ ສົ້ນທໍ່ບໍ່ເຫັນ ບໍ່ເຫັນ. ຈັບເດີ ຈັບເຊືອກເດີ. ໂອ້ ທໍ່ມັນຫຼຸດລົງເດ້ ວ່າຊິເຮັດແນວໃດດີບາດນີ້ ແກ້ແນວໃດດີ? ຈັກວ່າຊິໄດ້ເຈາະນ້ຳໃໝ່ເລີຍບໍ່ຈັກອັນນີ້. ເຈາະດອກ ເຂົາກໍມີວິທີຢູ່ດອກເນາະ. ມີວິທີ ເອົາຕົວນີ້ບໍ່ ເອົາຕົວນີ້ບໍ່ ລົງ ເອົາຕົວນັ້ນລົງ. ໂອ້ ມັນແຍກມາ ບໍ່ ລົງ ລົງ ເຕາະຫາອັນສົ້ນທໍ່ຕົວນັ້ນຫັ້ນນະ. ເບິດ ເບິດເລີຍນະ. ເຮົາຕ້ອງເຫັນແນ່ ໄດ້ແຕ່ສູງເຫັນນະ. ນີ້ກັບຂ້ອຍຊິເວົ້າຊີ້ສາເນາະ. ມັນກະ ແຕ່ຕອນເຂົາມາເຮັດນະ ເຮົາບໍ່ໄດ້ເບິ່ງນຳເຂົາ ເຂົາເອົາທໍ່ບາງໃຫ້ນີ້ ມັນບໍ່ແມ່ນຢ່າງດີເດ້ນີ້ນະ ລຸ້ນບາງເດ້ນີ້ນະ ບາງ. ຄຳວ່າ PVC ລຸ້ນໜານີ້ ມັນຊິສ່ຳໂຕນີ້ ຄວາມໜາມັນ ເຫັນບໍ່ ໂຕນີ້ ໂຕປາກອອກມານີ້ຄືຄວາມໜາຂອງທໍ່ ຖ້າເຮົາເອົາລຸ້ນນີ້ນະ ມັນຊິບໍ່ແຕກແບບນີ້. ນີ້ ນີ້ມັນບາງໆໜຶ່ງນີ້. ບ້ານເຮົາເຮືອນໃຜເຈາະນ້ຳ ຄືວ່າມີຢູ່ນະ ເຮືອນນັ້ນ ເຮືອນເດີ ໄປຫາລູກລາວ ຫາຕູ້ດວງແລ້ວມາເບິ່ງໃຫ້. ລາວເປັນດູໂຕນັ້ນນະ ໃຫ້ແມ່ໂຕໄປຫາລາວເດີ. ໃຫ້ແມ່ໂຕໄປຫາລາວ ເພາະວ່າແນວອື່ນແກ້ ຊິແກ້ໄດ້ຢູ່ ອັນນີ້ທໍ່ມັນຕົກແຫຼະ. ເຈົ້າເປັນບໍ່ ມີບໍ່ວິທີ? ບໍ່ເປັນເດ້ ຂ້ອຍບໍ່ເຄີຍເຮັດເດ້ຂ້ອຍ. ໂອ້ຍ ຄັນເຫັນສົ້ນທໍ່ໂຕນີ້ມັນໂດ່ງ ເຫັນຢູ່ລຸ່ມຫັ້ນ ມັນມີວິທີແກ້ຢູ່ດອກ ມີວິທີອັນນີ້ມັນບໍ່ເຫັນນີ້ ມັນຕົກລົງລຸ່ມເລີຍເນາະ. ເຫັນແລ້ວມັນຕົກລົງລຸ່ມເລີຍ ເປັນໄປໃຈທີນີ້ ດຽວເອີ້ນເຂົາຊັດຂຶ້ນມາໃຫ້ແລ້ວຢູ່ລຸ່ມ. ນັ້ນແຫຼະ ຄັນເຂົາເອົາຂຶ້ນມາໃຫ້ຈັ່ງໃດ? ໂຍມບໍ່ຂຶ້ນເລີກເລີຍດອກນ້ຳມັນ ເພາະວ່າເດີພີ່ນ້ອງ ເພາະວ່າຟອຍນີ້ ເຂົາປາດນະ ໃຫ້ມັນສ່ຳກັບທໍ່ໂຕນັ້ນແລ້ວ ຟອຍໂຕນີ້ນະ. ແມ່ນແລ້ວ ເຂົາປາດມານີ້ ເຂົາປາດມາເລົາຟອຍມັນນີ້ ເລົາໂຕນີ້ ມັນສ່ຳກັບໂຕນີ້ແລ້ວ ພໍດີກັບໂຕນີ້ແລ້ວ. ເວລາສູບແລ້ວນ້ຳຟຶດ ນ້ຳແລ້ວຂຶ້ນມານຳທໍ່ໂຕນີ້ ມັນກໍຊິຮົ່ວລົງອອກມານີ້ນະ. ແຕ່ບັດນີ້ມັນຫັກ ມັນແຕກລົງລຸ່ມເດ້ ເຮົາໂຍມກັນໄດ້ນີ້ ເຫັນບໍ່? ຕົງລວງ ຕົງລວງຢູ່ ມັນຊິຂຶ້ນມາໄດ້ນ້ຳ ແບບດຽວກັບເຮົາອັນ ເອົາມືແຍ່ໃສ່ຮູກະປູນີ້ແຫຼະ. ໂອເຄ ພີ່ນ້ອງເອີຍເນາະ ຫຼັງຈາກທີ່ເຮົາໄດ້ເບິ່ງໄດ້ຊົມຄລິບແລ້ວກະຕົງປົກເນາະ ອັນດຽວກັນເນາະ ແຕ່ວ່າຢູ່ນານ້ອງເຕີນີ້ ທໍ່ໂຕທີ່ເພິ່ນໃຊ້ດູດນ້ຳຂຶ້ນມານີ້ ຈະບາງໜ້ອຍໜຶ່ງ ມັນຈະບາງເນາະ ແລະມັນກະບາງຍັງບໍ່ພໍພີ່ນ້ອງ ເຮົາຖູຂຶ້ນຖູລົງນີ້ ມັນກະແຮງບາງຢູ່ແລ້ວເນາະ ແລະໃສ່ທໍ່ບາງອີກເນາະ. ນາຕູ້ຄຳເນີ້ຍ ມັນຈະມີສອງເກດສາມເກດທີ່ເພິ່ນໃຫ້ເລືອກເນາະ ແລະລາຄາຄືກັນ ເພິ່ນຈະໃຫ້ເລືອກເອົາທໍ່ກາຫຍັງບໍ່ ຕາເສືອບໍ່ ຕາແຂ້ບໍ່ ຕານົກ ຮູ້ບໍ່ ອີ່ຫຍັງປະມານນີ້ນະພີ່ນ້ອງ. ຖ້າຕາເສືອມັນກະຊິໜາ ແລະມັນກະຊິທົນ ອີ່ຫຍັງປະມານນີ້ນະພີ່ນ້ອງເອີຍເນາະ. ແຕ່ອັນນີ້ຈະບາງຢູ່ໜ້ອຍໜຶ່ງພີ່ນ້ອງເອີຍເນາະ. ເອົາ ກະບໍ່ເປັນຫຍັງ ມັນແກ້ໄຂກັນໄດ້ພີ່ນ້ອງເອີຍເນາະ. ເອົາ ກະປະມານນີ້ພີ່ນ້ອງເອີຍ ສຳລັບຄລິບນີ້ ຕູ້ຄຳກະຈະໄດ້ຂໍຕົວຈົບອຳລາພາຈາກພໍ່ແມ່ພີ່ນ້ອງໄປ. ຂໍຂອບຄຸນຂອບຄຸນຫຼາຍໆເດີ FC ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊ ກົດຕິດຕາມ ແລະກົດ Subscribe ໃຫ້ເນາະ. ຂອບຄຸນຂອບຄຸນຫຼາຍໆ. ກະຄືຊິໄດ້ກ່າວຄຳວ່າສຳບາຍດີ ແລະສະຫວັດດີຄັບ.